ກະຂອງຈາກແມ່ມາໃຫ້ເອື້ອຍທຸກຄົນ. ເອີ ເມຍ ເຮົາກໍແຕ່ງງານຢູ່ນຳກັນດົນແລ້ວເດ້ ເປັນຫຍັງເຮົາຄືຍັງບໍ່ທັນມີລູກຄືຄົນອື່ນຈັກເທື່ອວະ? ຍັງບໍ່ມີຫັ້ນແຫຼະ ດີແລ້ວ. ດີແນວໃດ? ເບິ່ງໝູ່ເຮົາແມ້ ມີລູກຈົນໃຫຍ່ໝົດແລ້ວ ບັດເຮົາເດ ຢູ່ນຳກັນແຕ່ດົນ ຍັງບໍ່ທັນມີປານນີ້. ຟ້າວເອົາຫັ້ນແຫຼະ ດີແລ້ວ. ເຈົ້າເບິ່ງດູເສດຖະກິດດຽວນີ້ນະ ເຂົ້າປາອີ່ຫຍັງກະແພງ ແຖມຕອນນີ້ເຮົາກະຍັງເຊົ່າຫ້ອງຢູ່. ເອີ ທີ່ເຈົ້າເວົ້າມາກະແມ່ນຢູ່ ແຕ່ອັນນີ້ຂ້ອຍເຫັນໝູ່ແຕ່ລະຄົນເຂົາມີລູກມີຫຼານໝົດແລ້ວ ຂ້ອຍເຫັນ ຂ້ອຍກະຢາກມີຄືໝູ່ຫັ້ນລະ. ກ່ອນຈະຢາກມີຄືໝູ່ ເຈົ້າກະເບິ່ງສະພາບສະຖານະຂອງເຮົາຕອນນີ້ເບິ່ງກ່ອນແມ້ ວ່າສົມຄວນມີຄືໝູ່ບໍ່? ຖ້າມີແລ້ວເຮົາມີເວລາເບິ່ງບໍ່? ເປັນຫຍັງເຮົາຕ້ອງຖ້າຄວາມພ້ອມແດ່? ໝູ່ຄູ່ເຂົາແຕ່ງງານບໍ່ພໍເທົ່າໃດເດືອນ ເຂົາກະຖືພາມີລູກໝົດແລ້ວ ແລ້ວເປັນຫຍັງເຮົາຈຶ່ງລໍຖ້າຄວາມພ້ອມແດ່? ແລ້ວອີກດົນປານໃດເຈົ້າຈຶ່ງຈະພ້ອມຫັ້ນນະ? ເອີ ຂ້ອຍເຂົ້າໃຈວ່າເຈົ້າຢາກມີລູກຫັ້ນນະ ຂ້ອຍກະຢາກມີຄືກັນ. ເຈົ້າລອງເບິ່ງດູ ລຳພັງຄ່າຫ້ອງ ຄ່ານ້ຳ ຄ່າໄຟ ຕອນນີ້ກະຍັງຊິບໍ່ພໍຈ່າຍແລ້ວ. ຖ້າມີລູກຂຶ້ນມາ ຄ່າໃຊ້ຈ່າຍຂອງເຮົາກະແຮ່ງຫຼາຍຂຶ້ນອີກກວ່າເກົ່າລະບໍ? ເລື່ອງເງິນຄຳຫັ້ນມັນບໍ່ຍາກດອກ. ຖ້າມີແທ້ ຂ້ອຍກໍຈະໄປຊອກວຽກເຮັດຫຼາຍໆ ເພື່ອຈະໄດ້ມີເງິນເກັບໄວ້ລ້ຽງລູກຂອງເຮົາ. ຖ້າການມີລູກແລ້ວ ມັນເຮັດໃຫ້ອີກຝ່າຍຕ້ອງເຮັດວຽກໜັກ, ຂ້ອຍວ່າບໍ່ມີດີກວ່າ. ໄວ້ພ້ອມແລ້ວຈຶ່ງຄ່ອຍມີກະໄດ້. ຄຳກະບໍ່ຟ້າວ ສອງຄຳກະບໍ່ພ້ອມ ແລະອີກດົນປານໃດຈຶ່ງຈະພ້ອມຫັ້ນນະ? ຈັກໜ້ອຍກະເຖົ້າແກ່ ບໍ່ມີແຮງເຮັດ ປະຈຳເດືອນເຈົ້າກໍຈະໝົດ ກະແຮງບໍ່ມີເລີຍບາດນີ້. ເອີ ຖ້າບໍ່ມີເລີຍກະບໍ່ເປັນຫຍັງດອກ ເສດຖະກິດແບບນີ້. ຂ້ອຍກະບໍ່ໄດ້ຢາກມີປານໃດດອກ ລຳພັງເຮົາສອງຄົນນີ້ກະລຳບາກພໍແຮງແລ້ວ. ຖ້າມີລູກເກີດມາ ຕ້ອງພາລູກລຳບາກ ເຮົາກໍຈະເປັນທຸກໄປອີກ. ໂອເຄ. ມັນກະຊິເປັນຫຍັງ ໝູ່ຄູ່ເຮົາກະຢູ່ບ້ານເຮັດໄຮ່ເຮັດນາ ເຂົາກະຍັງມີໄດ້ຮອດສອງສາມຄົນ. ກະແມ່ນຢູ່ ເຂົາຢູ່ບ້ານເຮັດໄຮ່ເຮັດນາ ແຕ່ກະຍັງລ້ຽງລູກໄດ້. ແຕ່ເຈົ້າຄິດເບິ່ງແມ້ ວ່າເຂົາຢູ່ບ້ານ ເຂົາໄດ້ເຊົ່າເຮືອນຢູ່ຄືເຮົາບໍ່? ເຂົ້ານ້ຳຊາມປາອັນໃດຕ່າງໆ ເຂົາໄດ້ຊື້ໄດ້ເຊົ່າຄືເຮົາບໍ່? Nice. ເອີ ເຈົ້າເວົ້າມາກະມີເຫດຜົນໄດ໋ເນາະ. ເຖິງວ່າໝູ່ຄູ່ຢູ່ບ້ານເຮັດໄຮ່ເຮັດນາ ແຕ່ກະຍັງລ້ຽງລູກ. ຂ້ອຍລືມຄິດເລີຍວ່າເຂົາເຈົ້າຢູ່ບ້ານ ເຂົາບໍ່ໄດ້ເຊົ່າ ເຂົາບໍ່ໄດ້ຊື້ອີ່ຫຍັງຄືເຮົາເນາະ. ແມ່ນແລ້ວ ບໍ່ແມ່ນວ່າຂ້ອຍບໍ່ຢາກມີ ພຽງແຕ່ວ່າຂ້ອຍບໍ່ຢາກໃຫ້ລູກເກີດມາລຳບາກໃນຍຸກເສດຖະກິດແບບນີ້. ຊັ້ນກໍບໍ່ເປັນຫຍັງ ຂ້ອຍກໍພໍເຂົ້າໃຈແລ້ວແຫຼະ. ໄວ້ພ້ອມມື້ໃດ ແລ້ວເຮົາຄ່ອຍເອົາກໍໄດ້. ໂອເຄ. ໂດຍ ເຖິງຕອນນີ້ເຮົາຈະຍັງບໍ່ທັນມີ ແຕ່ກໍບໍ່ໄດ້ໝາຍຄວາມວ່າຈະບໍ່ມີເລີຍ. ໄວ້ເສດຖະກິດດີຂຶ້ນກວ່ານີ້ ແລ້ວເຮົາຄ່ອຍມີເນາະ. ຄັນຊັ້ນກໍໄດ້. ໄວ້ເສດຖະກິດດີກວ່ານີ້ແລ້ວຄ່ອຍມີກໍໄດ້ຊັ້ນນະ. ໂອເຄ ຂ້ອຍຈະມີໃຫ້ເມື່ອຕອນຂ້ອຍພ້ອມ. ວ້າວ. ຂອບໃຈເດີທີ່ເຂົ້າໃຈຂ້ອຍ. ເມຍ ເຮົາກໍແຕ່ງງານດົນແລ້ວ ເປັນຫຍັງຕອນນີ້ເຮົາຍັງບໍ່ທັນມີລູກຄືໝູ່ຄືຄົນອື່ນຈັກເທື່ອວະ? ເສດຖະກິດແບບນີ້ ເຈົ້າຊິຟ້າວເອົາເຮັດຫຍັງ? ຊິບໍ່ຟ້າວຈັ່ງໃດ? ໝູ່ຄູ່ເຂົາມີໝົດແລ້ວ ຂ້ອຍກໍຢາກມີກໍ ຂ້ອຍກໍແຕ່ງນຳເຈົ້າດົນແລ້ວ ຢູ່ນຳເຈົ້າດົນແລ້ວ ຖ້າບໍ່ມີຕອນນີ້ ດົນໄປ ແຕ່ເຂົາຈະວ່າຂ້ອຍບໍ່ມີນ້ຳຢາ. ໃຜຊິຄິດແນວນັ້ນກໍຢ່າເຂົາຕົວະ ເຈົ້າຊິໄປສົນໃຈເຮັດຫຍັງ? ເຈົ້າຊິມີນ້ຳຢາຫຼືບໍ່ມີນ້ຳຢາ ມັນຂຶ້ນຢູ່ກັບຂ້ອຍພີ້ນະ. ເພາະວ່າຕອນນີ້ຂ້ອຍຍັງກິນຢາຄຸມຢູ່ ເຈົ້າຊິມີໄດ້ຈັ່ງໃດ? ໂອ້ ຊັ້ນກໍເປັນຕາເສົ້າແລ້ວໄດ໋ ກິນຢາຄຸມຫັ້ນນະ. ຂ້ອຍກໍຢາກມີລູກຄືໝູ່ຄືຄົນອື່ນແດ່ນີ້ ເປັນຕາເສົ້າແລ້ວເດີ ແລ້ວກໍມາຖືພາໃຫ້ຂ້ອຍພີ້. ໂອເຄ. ເຈົ້າຢາກມີເຈົ້າກໍຖືພາເອົາເອງເລີຍ ຊິມາຖ້າຂ້ອຍເຮັດຫຍັງ? ອ້າວ ເຈົ້ານີ້ກໍຊ່າງເວົ້າເນາະ. ຄັນຂ້ອຍຖືພາໄດ້ ຂ້ອຍກໍເອົາເອງນັ້ນແຫຼະເນາະ. ກໍຍ້ອນວ່າເຈົ້າເປັນເມຍຂ້ອຍ ຂ້ອຍຈຶ່ງຢາກໃຫ້ເຈົ້າຖືພາ ຂ້ອຍຢາກມີລູກຄືໝູ່ຂ້ອຍຫັ້ນ. ໂອເຄ ເຈົ້າຢາກໄດ້ລູກຄືໝູ່ເຈົ້າ ຂ້ອຍກໍຊິຖືພາໃຫ້ກໍໄດ້. ໂອເຄຊັ້ນນະ ດີແລ້ວ ຄັນຖືພາໄດ້ ແລ້ວຄົນອື່ນກໍຈະຫາວ່າຂ້ອຍມີນ້ຳຢາຢູ່. ຄັນຍັງບໍ່ມີນີ້ ຂ້ອຍກໍອາຍໝູ່ອາຍຄູ່ເດ້ ອາດຈະຫາວ່າຂ້ອຍບໍ່ມີນ້ຳຢານີ້ນະ. ຫຼາຍຄົນເຂົາໄປໃສເຂົາກໍຖາມຢູ່ ປານໃດຈຶ່ງມີລູກ ປານໃດຈຶ່ງມີລູກ ຂ້ອຍກໍບໍ່ຮູ້ແນວຊິຕອບເພິ່ນແຫຼະ. ກໍຊິມີໃຫ້ດອກນະ. ໂອເຄ. ນອນຫຼິ້ນໂທລະສັບຢູ່ຫັ້ນແຫຼະ. ໄປເອົານ້ຳເຢັນໆມາໃຫ້ຂ້ອຍກິນນີ້ດູ ແຮ່ງຮ້ອນຢູ່ນີ້. ໂອ້ຍ ເນາະ ເນາະ. ເອົ້າ ນ້ຳນະ. ພໍແລ້ວບໍ່? ລູກພໍ່ເອີຍ. ເອີຍ ປານໃດເນາະຈຶ່ງຈະອອກມານີ້? ຄັນອອກມາແລ້ວເຈົ້າມ້ຽນຂີ້ມ້ຽນຍ່ຽວເອງເດີ. ໂອ້ຍ ລູກເຮົາສອງຄົນກໍຕ້ອງໄດ້ມ້ຽນໄດ້ຊ່ວຍກັນຕົວະ. ຜູ້ໃດຢາກໄດ້? ຄັນຜູ້ໃດຢາກໄດ້ກໍຜູ້ນັ້ນຕົວະ ຕ້ອງຮັບຜິດຊອບຫຼາຍກວ່າໝູ່ນະ. ຊິເຮັດເອງດອກຊັ້ນນະ. ໂອເຄ. ໂອ້ ສ່ຳນີ້ໜຶ່ງ. A few moments later. ໂອ້ ບໍ່ໃຫ້. ໂອ້ຍ ລູກພໍ່. ເບິ່ງໜ້າລູກເຮົານີ້ ມັນຄືບໍ່ຄືຂ້ອຍຈັກໜ້ອຍອະ? ມັນຄືວ່າຄືໝູ່ຂ້ອຍນີ້ແຫຼະ. ເອົ້າ ເຮັດຈັ່ງໃດຊັ້ນນະບາດນີ້? ແລ້ວເຈົ້າວ່າຢາກໄດ້ລູກຄືໝູ່ເດຊັ້ນນະ? ຂ້ອຍກໍມີຕາມທີ່ເຈົ້າຢາກໄດ້ລະເດ. ຂ້ອຍຮູ້ວ່າຂ້ອຍຢາກໄດ້ຕິ ແລ້ວເຈົ້າກໍມີຕາມທີ່ຂ້ອຍຕ້ອງການຫັ້ນນະ. ແຕ່ເບິ່ງນີ້ແໝ ໜ້າລູກນັ້ນຄືບໍ່ຄືຂ້ອຍຈັກໜ້ອຍຊັ້ນນະ? ເອົ້າ ແລ້ວເຈົ້າວ່າເຈົ້າຢາກໄດ້ລູກຄືໝູ່ ຂ້ອຍກໍບໍ່ຮູ້ວ່າຂ້ອຍຊິໄປປຶກສາໃຜ ຂ້ອຍກໍເລີຍໄປປຶກສານຳໝູ່ເຈົ້າ ແລ້ວຂ້ອຍກໍເລີຍນະ. ຮະ? ຢ່າບອກໄດ໋ວ່າລູກນີ້ແມ່ນລູກໝູ່ຂ້ອຍນີ້ນະ. ກໍແມ່ນຫັ້ນແຫຼະ. ບັດນີ້ຄືໝູ່ເຈົ້າຄັກບໍ່ບັດນີ້? ເອີ ມັນກະຄືຄັກແທ້ແລ້ວບັດນີ້ນະ. ໂອ້ຍເນາະ ຂ້ອຍກະຈັກບໍ່ຮູ້ຈະເວົ້ານຳເຈົ້າແນວໃດລະບັດນີ້. ໂອ້ ລ້ຽງເອງເດີ ແມ່ນລູກຂ້ອຍກໍບໍ່ລ້ຽງເດີ. ຫ້ວຍ ບາດນັ້ນວ່າຢາກໄດ້ລູກຄືໝູ່ ບາດມີມາລະບໍ່ຍອມຮັບ.